VVK ວີລັອກເກີ ເກີ ເກີ ເກີ. ປ້າ ຫອຍຊິບໍ່ດັບບໍ່ມື້ນີ້ເນາະ. ໄດ້ຊິອາບແລ້ວວະ. ທຸກຄົນໄປເບິ່ງເນາະ ວ່າ GX2 ຊິໄດ້ຮັບບາດເຈັບບໍ່. ມື້ນີ້ເຮົາເປັນໄກເນາະ ໄກນຳພາ ນຳພາລູກທ່ອງທ່ຽວ. ເຮົາເຄີຍເກັບຫອຍຢູ່ເດ້ ແຕ່ວ່າ ຊິຟັງຊ່ອງໃດກ່ອນ. ຢູ່ບ້ານເຮົາກະມີຫອຍຢູ່ເດ້ ເຄີຍໄປເກັບຫອຍແລ້ວກະເກັບມາຕົ້ມແຫຼະຢູ່ບ້ານ. ຟັງຊ່ອງໃດກ່ອນເວີຍ ເວົ້າໃຜກະບໍ່ຟັງເວີຍ. ອັນແຫຼະເນາະ ຜູ້ໃດ ລົມກັບໃຜກະບໍ່ລົມນຳ ຄຸຍໃຜຟັງໃຜ ຫຼາຍຊ່ອງເດ້. ແຕ່ມີແຕ່ເວົ້າ ເວົ້າໃຜເວົ້າມັນ. ໂອ້ ຕາກ້ອງນັ້ນ ຈ້າງເທົ່າໃດຫັ້ນ ຈ້າງເທົ່າໃດຫັ້ນ ຕາກ້ອງຫັ້ນ. ໂອ້ 100. ໂອ້ 100 ຫຼຽນ ມານີ້ ແມ່ນ 100 ຫຼຽນ. ໂອ້ ມັນດີວ່າມັນມີຕາກ້ອງວ່າ ດີວ່າ ອ້າຍມັນຊັບພອດເວີຍ. ເຮົາບໍ່ມີເນາະ ເຮົາຕ້ອງໄດ້ຈັບເອງເດ້ເຮົານະ. ໃສ່ເກີບມາ ນີ້ເນາະ ເນາະ. ເຮົາກໍ ນີ້ແມ່ນ ນີ້ກໍໄດ້ ຂາກັບຈະມາເອົາເກີບ. ອັນນີ້ເປັນໄກເດີ ມື້ນີ້ ໄກນຳທ່ອງທ່ຽວ. ຈອດໄວ້ນີ້ກໍໄດ້ເກີບ. ອັນນີ້ແມ່ນໜອງນ້ຳຊື່ວ່າໜອງ ໜອງບຸນລວຍເນາະ ເປັນໜອງທີ່ເຮົາສາມາດມີສັດສາວາສິ່ງ ແມ່ນ ໜອງນີ້ແມ່ນນ້ຳແຫຼ່ງມັນເກີດມາຈາກຮ່ອງລະບາຍນ້ຳທາງຂ້າງເນາະ. ບ່ອນທີ່ເຮົາຂີ່ ແມ່ນ ມຶງເຫັນບໍ່ອັນນັ້ນ ຫອຍ ລົດຊາດຫອຍມັນນົວຍ້ອນຫຍັງ? ຍ້ອນ ພວກກູຍ່ຽວນັ້ນຕະຫຼອດ ແລ້ວບັດນີ້ຫອຍມັນກໍເລີຍມີລົດຊາດນົວເນາະ. ໄປ ນີ້ໆ ມາເອົານີ້ ນີ້ໆໆ ໂຕໃຫຍ່ນີ້ນະ ສອງອັນນະ ເນາະ. ແຂກທ່ອງທ່ຽວທຸກຄົນພະຍາຍາມເລືອກຫອຍທີ່ມັນໂຕໃຫຍ່ໆເນາະ. ໂຕໃຫຍ່ເດ້. ຕອນນີ້ຫອຍມັນກຳລັງສືບພັນກັນເນາະນ້ອງ ຫຼືພາສາບ້ານເຮົາເອີ້ນວ່າຫອຍສີກັນ ແມ່ນເນາະ ແມ່ນ. ເປັນໄກ ຄຳເຕືອນເດີທຸກຄົນເດີ ຫອຍທີ່ມັນນ້ອຍໆ ທຸກຄົນ ແຂກທ່ອງທ່ຽວທຸກຄົນຕ້ອງປ່ອຍມັນຄືນເນາະ ເພາະວ່າເຮົາຕ້ອງເອົາໂຕທີ່ມັນໄດ້ເກນ ແມ່ນ ແມ່ນ. ນີ້ງົມ ບໍ່ງົມກໍໄດ້ຕິໂຕນີ້. ໄປເອົາໄມ້ໄປ. ອັນນີ້ໄດ້ເນາະ. ແຂກທ່ອງທ່ຽວທຸກຄົນຫ້າມສົ່ງສຽງດັງເນາະ ກາງຄ່ຳກາງຄືນ ມັນ ດຽວນາຍບ້ານເຂົາຊິມາ ມັນຊິຍາກເນາະ. ນີ້ ແລ້ວກໍຍັງດີ້ນຢູ່ເລີຍອະ. ແມ່ນເນາະ ອັນນີ້ຄື ອັນນີ້ ອັນຫຍັງ ຄິດບໍ່ທັນບໍ່? ແມ່ນ. ໂອ້ ເດໆໆ ມາເຫັນແລ້ວ ເອົາອ້າຍ. ຄຳເຕືອນເນາະທຸກຄົນເນາະ ຢູ່ໃນສະຖານທີ່ທ່ອງທ່ຽວນີ້ ມັນມີງູນ້ຳເນາະ ທຸກຄົນຢ່າແຕກຕື່ນ ເພາະວ່າມັນກັດແລ້ວມັນບໍ່ຕາຍເນາະ. ແມ່ນ ມັນອາດຈະເຈັບນິດໜຶ່ງ. ມັນບໍ່ຕາຍ ແຕ່ຄົນຕາຍ. ແມ່ນ. ເຮົາຊິເບິ່ງຈັ່ງໃດວ່າງູນ້ຳ ຫຼືບໍ່ແມ່ນງູນ້ຳ? ມັນມີແຕ່ງູນ້ຳຢູ່ນີ້ເນາະ ຖ້າໃຫຍ່ມັນຊິປະມານນິ້ວກ້ອຍ ດຽວທຸກຄົນຈະເຫັນເນາະ. ໂອເຄ. ມັນເປັນສັດລ້ຽງຂອງເຮົາເອງ ທີ່ເຮົາລ້ຽງຢູ່ນີ້ເນາະ. ເອົາ ມາເກັບເມື່ອວານນີ້ຍັງນ້ອຍ. ອັນນີ້ສ່ວນນີ້ແມ່ນຂີ້ງົວທີ່ເຮົາເອົາມາຈາກ ງົວທີ່ເຮົາເອົາມາຈາກສະເປນ ມັນເປັນງົວເນາະ ເຮົາ ແມ່ນ ເປັນ ແມ່ນ ເຮົາເກືອຂີ້ງົວໃຫ້ຫອຍເນາະ. ແມ່ນ ບໍ່ເປັນຫຍັງ ມັນເປັນວິຕາມິນດີ ຂີ້ງົວຢູ່ນີ້ ເວລາຢຽບແລ້ວ ນີ້ ຜາຕີນມັນຈະນຸ້ມເນາະ. ຫອຍມັນໃຫຍ່ນຳຂີ້ງົວ. ແມ່ນ ອັນນີ້ເນາະ ອັນນີ້ຜູ້ຮອງໄກເຮົາເນາະ ສ່ວນເຮົາເປັນຫົວໜ້າໄກເນາະ ເຮົາ ດີຫຼາຍ ທຸກຄົນດີຫຼາຍເນາະ ລູກທົວດີຫຼາຍເນາະ ຍິນດີຕ້ອນຮັບສູ່ ແຫ້ວທົວເນາະ. ແມ່ນ. ພໍດີໂຕກັນເດ້ ຄັນແຂກມາຈາກຕ່າງປະເທດ ແມ່ນເນາະ ນີ້ມາເປັນທົວນີ້. ແຂກໃດທີ່ຢູ່ຕ່າງປະເທດ ຢາກມາສຳຜັດຈັບຫອຍເນາະ ຢູ່ໜອງບຸນລວຍຂອງເຮົາເນາະ ສາມາດຕິດຕໍ່ເຂົ້າມາຫາເຮົາໄດ້ເນາະ ຜ່ານເຟສບຸກ ຫຼືວ່າອິນສະຕາແກຣມເນາະ. ເພາະວ່າຊ່ວງນີ້ເພງບໍ່ດັງເດ້. ແມ່ນເນາະ. ຮັບຈອບ ຮັບຈອບໄປເນາະ. ທັງໄກທ່ອງທ່ຽວເຮົາກໍຊິມີເຮົາ ແລ້ວກໍທັງບິກໃຫຍ່ເນາະ ເປັນໄກນຳພາສອງ ທາງນັ້ນບິກໃຫຍ່ກຳລັງນຳພາລູກທົວເນາະ ຄືທຸກຄົນເຫັນພາບເນາະ. ໄປ ດຽວ ໄດ້ປົດເກີບອີ່ຫຼີວະ. ປົດໄດ້ເນາະລູກໄກ ແຕ່ວ່າໃຫ້ລະວັງໜ້ອຍໜຶ່ງ ອາດຈະມີແກ້ວຫຼືຫຍັງເນາະ. ເຍອະເລີຍລະຄ່ະ. ເມື່ອຄືນນີ້ກໍໂຕນ້ອຍໆ ແຕ່ວ່າແໜ້ນ ມັນໃຫຍ່ໄວນະ. ແມ່ນ ນີ້ເນາະ ຂີ້ງົວ ທຸກຄົນ ແຖວນີ້ມັນໃຫຍ່ ແຜນເກັບຫອຍຂອງເຮົາຈະເດີນທາງໄປຮອດຝັ່ງໂນ້ນ. ແມ່ນ. ແລ້ວຫຼັງຈາກນັ້ນເຮົາຊິພາໄປສະຖານທີ່ທີສອງເນາະ ເປັນສະຖານທີ່ທີ່ອັບເລເວວຂຶ້ນເນາະ ເພາະວ່າລູກຄ້າຊື້ແພັກເກັດໂປຣແມັກມາ ເຮົາກໍເລີຍຕ້ອງໄດ້ໄປໜອງນັ້ນໄດ້. ຖ້າລູກຄ້າຊື້ອັນໂຕກາງສະແຕນດາດ ແມ່ນທຸກຄົນຈະໄດ້ໂຕນີ້ ທຳມະດາໜອງນີ້ ແມ່ນ. ລາຄາເທົ່າໃດວະ ທົວນີ້? ທົວກໍດີ ລາຄາເທົ່າໃດວະ? 4 ລ້ານ 6 ເນາະ. 4 ລ້ານ 6. ແນະນຳດີ. ອັນນີ້ແມ່ນໂປຣແມັກ. 200 ດອນບໍ່? ແມ່ນ ຖ້າປະມານ ຖ້າຊື້ຫອຍມີແຕ່ໂລລະ 20 ພັນ. ແມ່ນ. ອັນນີ້ມາແລກກັບປະສົບການ. ເຮົາໄດ້ປະສົບການເດ້. ອັນນີ້ຄືຫອຍທີ່ເຮົາໄປຊື້ຢູ່ຕະຫຼາດຫວ່າງແລງນີ້ ເຮົາມາປ່ອຍໄວ້. ອ້າວ ວ່າແລ້ວ. ແມ່ນ ເພາະວ່າກຽມສາກໄວ້. ນີ້ມັນແຄ່ນີ້ເຕັມເລີຍນີ້. ເອົາງູອີກແລ້ວ. ມີ ມີງູອີກແລ້ວ. ລູກທົວບໍ່ຕ້ອງຕົກຕື່ນເນາະ ງູນີ້ມັນບໍ່ກັດ ງູນີ້ມັນບໍ່ກັດເນາະ ລູກທົວບໍ່ຕ້ອງຫ່ວງເນາະ. ນານີ້ຫອຍເຕັມ. ອຸ້ຍ ດີຫອຍ. ນີ້ເນາະ ລູກທົວ ລູກທົວຜູ້ຍິງເຮົາເນາະ ໃນນີ້ຜູ້ດຽວເນາະ ແນວເຮົາຢາກມີແນວແນະນຳເນາະ. ອັນນີ້ແມ່ນອຸກກາບາດທີ່ມາຈາກ ໂອ້ຍ ຄວາມລະມັດລະວັງເນາະ ທີ່ມາຈາກ ບາງທີສິ່ງທີ່ເຮົາເຈີອາດຈະບໍ່ແມ່ນງູປ່າກໍໄດ້ເນາະ. ບໍ່ເລີຍວ່ະ. ງູນີ້ ນີ້ເຮົາຊິໄດ້ເຕັມຄຸບໍ່? ເຕັມ ດຽວໄປຈຶ່ງກັບເນາະ. ເປັນຈັ່ງໃດກໍລູກທົວແບັງ? ຮະ? ມີບັນຫາຫຍັງບໍ່? ເຮົາບໍ່ຄ່ອຍຖືກກັບງູປານໃດ. ໂອ້ ຊັ້ນ ຢ້ານງູອະ. ງູສະຖານທີ່ເຮົາມັນບໍ່ໂຫດຮ້າຍປານນັ້ນ ມັນບໍ່ກັດເນາະ. ເທົ່ານັ້ນ ມັນຫຼາຍເນາະ. ມັນຫຼາຍ ມັນເປັນງູ ງູວອເຕີ ສະແນັກວອເຕີເນາະ ງູນ້ຳເນາະ ສະແນັກວອເຕີ. ນັ້ນນະ ມີປະກັນໄພບໍ່ທົວນີ້? ລູກຄ້າຊື້ແພັກເກັດເທົ່າໃດກໍ 4 ລ້ານປາຍບໍ່? ແມ່ນແຫຼະ. 4 ລ້ານປາຍມີເຈົ້າ. ປະກັນໄພມີຫຍັງແດ່? ແມ່ນ ມີ ເຮົາຮັບ 100%. ແມ່ນ ຍົກເວັ້ນກໍລະນີຂາຂາດ ຫຼືວ່າຢຽບແກ້ວຈັ່ງຊີ້ ເຮົາຊິອັນນີ້. ໂອ້ ແຕ່ເພາະວ່າ ແມ່ນ GX2 ນັ້ນບໍ່ຮັບຜິດຊອບເນາະ. ບໍ່ GX2 ເຮົາຮັບຜິດຊອບເດ້. ອໍ ຮັບຜິດຊອບ. ແມ່ນເນາະ ເພາະວ່າອັນເກີດຫອຍເດ້ ຫອຍບາດມືເນາະ ເຮົາຕ້ອງຮັບຜິດຊອບ ເພາະວ່າທາງຫອຍເຮົາເຮັດໃຫ້ບາດມື. ໃຫ້ມັນເວົ້າຄົນດຽວຊະ ແກ້ວ. ເອົາເກືອບເຮົາ. ເອົາ. ເອີ ຂ້ອຍກະເປົ່ານີ້ຮະ. ໂອເຄ ໃນພີກໍໂຄດຫຼາຍຢູ່ເນາະ. ອັນນີ້ຄືຫຼັກເກົ່າແກ່ເນາະ ບູຮານ ລູກທົວທຸກຄົນສາມາດເບິ່ງໄດ້ເນາະ. ເອົ້າ. ເປັນຫຍັງ? ໂອ້ ບໍ່ເປັນຫຍັງເນາະ ມັນເປັນຫຍັງ? ແວະເບິ່ງ ອອກມາຍັງຊິໄປຕີມັນຢູ່. ລູກຄ້າ ລູກຄ້າ ຢ່າ ມັນເປັນເສົາສັກສິດ ຢ່າເຮັດແບບນີ້. ໂອເຄ ມັນອາດຈະຜິດເນາະ. ບໍ່ເປັນຫຍັງ ອັນ ຂໍຂະມາໄດ້. ເຮັດວິທີໃດ? ລູກຄ້າຕ້ອງນົບ ນົບ ແມ່ນ ນົບເສົາ. ຮະ? ນົບເສົາ. ຄົນເບິ່ງຖາມວ່າ ກູໄດ້ຫຍັງຈາກຄລິບນີ້ວະ? ບໍ່ໄດ້ຫຍັງເລີຍ. ເພາະວ່າສຽງສະແນັກ ສະແນັກວອເຕີ. ໂອ້ຍ ດີໆເນາະ. ແມ່ນ. ໃຜຢາກມາກະ ຕິດຕໍ່ມາໄດ້ເນາະ. ແພັກເກັດ ແພັກເກັດ 4 ລ້ານປາຍເນາະ. ແມ່ນ. 200 ຫຼຽນ. ຮັບປະກັນເນາະ. ຢຽບແກ້ວບໍ່? ຢຽບແກ້ວບໍ່? ຫຼືວ່າງູຕອດ ຫຼືວ່າຫອຍບາດມື. ແມ່ນ. ແພັກເກັດເນາະ ຮັບປະກັນໄດ້ເນາະ. ແຕ່ວ່ານອກຈາກນີ້ ໜອງພາລວຍເຮົາແລ້ວ ຈະໄປໜອງພາເຮັງຢູ່ຝັ່ງພຸ້ນເນາະ. ໄປ. ສະແດງວ່າບ່ອນ ລູກຄ້າໃດທີ່ບໍ່ມີຜູ້ຈັບກ້ອງສາມາດເຊົ່າຕື່ມເນາະ ທາງທົວເຮົາມີເນາະ ເຫັນບໍ່? ຊື້ແພັກເກັດຕື່ມ. ແມ່ນ ແພັກເກັດຕື່ມ. ເອົາ. ພີ່ນ້ຳຢູ່ໃນພຸ້ນນະ. ເລີ່ມໜັກລະ. ສະແນັກວອເຕີ. ເຮົາເດ້. ໂອເຄເນາະ. ຮະ? ມັນເລີຍຕີນຕົງນີ້. ໂອ້. ເບບີສະແນັກ. ແມ່ນ. ງູເລື່ອຍໄປຫັ້ນ. ບໍ່ກ້າຈັບເອີ. ໄອ້ວິກ ງູ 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 ດັງໆ. ໂອ້. ໄອ້ວິກ ງູຢູ່ຫຼັງເຈົ້າ. ເລກອອກບໍ່ຈັກມື້ອື່ນນີ້. ເຕັມເລີຍນະພຸ້ນ. ເລກສູນເດີ ຫຼັກສູນເດີທຸກຄົນ. ສະແນັກວອເຕີເນາະ. ບໍ່ຖືກງູໄປເລີຍ. ເອົ້າ ທຸກຄົນໄດ້ເດີນທາງມາຮອດກຳແພງສຸດທ້າຍແລ້ວເນາະ. ກຳແພງອີ່ຫຍັງອັນນີ້? ອັນນີ້ກຳແພງ. ເອີ ແກ້ວໄດ້ນີ້ ດີໆໆ ແບ່ງນີ້ເກືອບ. ບໍ່ເປັນຫຍັງເນາະ ເພາະວ່າລູກຄ້າຄົນນີ້ຊື້ແພັກເກັດ 4 ລ້ານປາຍ. ເຮົາຮັບປະກັນເນາະ ຫຍິບຢູ່ໃນຈຳກັດ 10 ເຂັມເນາະ ຖ້າ 10 ເຂັມ ກາຍ 10 ເຂັມຂຶ້ນໄປ ລູກຄ້າຕ້ອງຈ່າຍເພີ່ມ. ໂອເຄ. ໄປ ມາ. ກະຕື້ນີ້ມາເບິ່ງນີ້. ໃຜຈະເອົາໄຟມານຳ ມັນບໍ່ຖືກກັບໝູ່. ແມວກຽມ. ເພາະວ່າເຮົາຊື້ແພັກເກດມາແພງແລ້ວ ເຮົາບໍ່ ແມ່ນ ອັນນີ້ກຳແພງເຮົາມີອາຍຸມາໝື່ນກວ່າປີແລ້ວເນາະ. ມັນເປັນກຳແພງເກົ່າແກ່ແຮງເນາະ. ສະໄໝກ່ອນບໍ່ທັນໄດ້ມີປູນເນາະ ອັນເຂົາເຈົ້າໃຊ້ເປັນຊາຍປົນກັບຍ່ຽວໝາ ແລ້ວກະຍ່ຽວແມວ ແລ້ວກະຍ່ຽວງົວເນາະ ມາປະສົມເຂົ້າກັນ. ຫຼັງຈາກນັ້ນກໍເອົາມາຕິດໃສ່ ມັນກໍຈະດີ ມັນຈະແໜ້ນໜາມາຮອດທຸກມື້ນີ້ເນາະ. ອັນນີ້ຍັງນ້ອຍເນາະ. ອັນນີ້ຍັງນ້ອຍ. ຂອບໃຈລູກຄ້າເນາະ. ເນາະ. ແມ່ນ ຂອບໃຈ. ຄຸ້ມຄ່າຂະໜາດເນາະ. ນີ້ຫຼາຍກວ່ານີ້ ແບບວ່າ ປະມານກາງ ຊື້ແພັກເກດມາດຽວນີ້ ເນາະ. ລູກຄ້າໃດທີ່ສາມາດຢາກທ່ອງທ່ຽວເກັບຫອຍເນາະ ບໍລິສັດທົວ VVK ແຫ້ວທົວເນາະ ແຫ້ວ VVK ທົວເນາະ ສາມາດຈອງຜ່ານອີເມວໄດ້ເນາະ. ເພາະວ່າຢູ່ນີ້ເປັນປ່າທີ່ຕຶບໜາເນາະ ເພາະວ່າມັນອາດຈະມີເສືອ ຫຼື ສິງ ຫຼື ສັດຮ້າຍ ອານາຄອນດາຕ່າງໆເນາະ. ເຮົາມີສັດເນາະ ມາປົກປ້ອງເຮົາເນາະ ເປັນໝາຮັສກີ ແລ້ວກະໄຊເບຣຽນ ແລ້ວກະປັກເນາະ ບູດັອກເພັນເນາະ ມາປົກປ້ອງເຮົາຈາກເສືອສິງຕ່າງໆ. ຖ້າຈ່າຍຕື່ມແພັກເກດອີກລ້ານໜຶ່ງນີ້ ເຮົາຈະປ່ອຍງູເຫົ່າບາດນີ້. ອໍ ຕົວນີ້ເຮົາຈະປ່ອຍງູປ່າ. ອໍ ມັນຈະແບບຕື່ນເຕັ້ນຂຶ້ນກວ່າເກົ່າ. ແມ່ນ ສ້າງຄວາມຕື່ນເຕັ້ນເນາະທຸກຄົນ. ແມ່ນ ບູດັອກນີ້ແມ່ນອັນນັ້ນຕິ ໝາສີຟ້າຫັ້ນຫວາ ແມ່ນບໍ່? ບູດັອກ. ແມ່ນ ມື້ນີ້ລູກທົວເຮົາມີຫົກຄົນເນາະ. ເຮົາຍິນດີຕ້ອນຮັບເນາະ ທີ່ທຸກຄົນສົນໃຈ. ໄກຄືກັນເດ້ນີ້ ນຳທ່ຽວເຮົາ. ແມ່ນ. ບໍ່ ອັນນີ້ມັນເປັນອັນນັ້ນເດ້ ກາດເດ້ ກາດ ໄປທຸກທີ່. ທຸກຄົນພ້ອມແລ້ວບໍ່? ດຽວເຮົາຈະໄປໜອງຜາໝານຂ້າງພຸ້ນເນາະ. ເອີ ລອງໄປລຸ່ມ ກີ້ນີ້ເຮົາກໍພາເຮັງ. ບໍ່ ອັນນີ້ພາລວຍ ອັນນັ້ນພາໝານ. ລອງໄປລຸ່ມພຸ້ນໄປ ທາງພຸ້ນເນາະ. ໄປໄດ້ມື້ຄືນ ເຮົາບໍ່ໄດ້ໄປຫັ້ນ. ບໍ່ມີໄປດອກ ມັນບໍ່ມີນ້ຳບັດນີ້. ໂອ້ຍ ລູກຄ້າ ລະວັງເດີລູກຄ້າ. ທາງເຮົາຖ້າເຕະຕໍ່ ຫຼືວ່າລົ້ມເອງ ເຮົາບໍ່ຮັບຜິດຊອບເນາະ. ແມ່ນ ຕົກຂຸມ ບໍ່ໄດ້ຢູ່ໃນແພັກເກັດເນາະ. ຄືສຽງທຸກຄົນຍິນນີ້ເນາະ ເປັນສຽງສິງຊະນິດໜຶ່ງເນາະ ເຫັນບໍ່ນະ? ແມ່ນ ສິງບ້ານ ຫຼືວ່າພາສາອັງກິດເອີ້ນວ່າ Tiger Home ເນາະ ເສືອບ້ານ. ເອົາ ທຸກຄົນພ້ອມທີ່ຈະຮັບສຳຜັດຄວາມຕື່ນເຕັ້ນແລ້ວບໍ່? ດຽວເຮົາຊິພາໄປໜອງຜາໝານເນາະ ຈະໄປເບິ່ງນຳກັນ. ສະຖານທີ່ໜອງຜາໝານກະປະມານ 2,000 ກິໂລແມັດເນາະ ຕໍ່ຊົ່ວໂມງ. ຕໍ່ຊົ່ວໂມງ. ແລ້ວກໍດີເດ້ ແຕ່ດົນ ໆ ແມ່ນ. ອັນນີ້ຄວາມສູງເໜືອນ້ຳທະເລ. ລູກຄ້າຈ່າຍແພັກເກັດເທົ່າໃດເກາະ? ເຮົາຈ່າຍ ມັນມີແພັກເກັດກາງ ແລ້ວກໍ ຟຣີ 3 ມື້. 3 ມື້. ແມ່ນ. 3 ມື້ ແລ້ວລູກຄ້າຊື້ໂຕລາຄາເທົ່າໃດ? ມັນມີລ້ານໜຶ່ງ 2 ລ້ານ 3 ລ້ານ. ລູກຄ້າຊື້ໂຕໃດເກາະ? 3 ລ້ານ. 3 ລ້ານບໍ່? ເອົ້າ ມີຢູ່ໃນແພັກເກັດເນາະ ລູກຄ້າເຈັບຕີນ ເຮົາສາມາດປົດເກີບໃຫ້ໄດ້. ໂອ້ຍ ຂອບໃຈເດີ. ເນາະ ບໍ່ ບໍ່. ຄືບໍ່ແວະໃສ່ເກີບມາ? ແຖວນີ້ເປັນປ່າສັກສິດເນາະທຸກຄົນ. ລູກຄ້າ ລູກຄ້າ ແຖວນີ້ແມ່ນປ່າສັກສິດ. ໂອ້ ໜອງສະຫວັນຢູ່ຫັ້ນ. ລູກຄ້າເປັນ ແມ່ນ ມາຈາກເມກາເດ້. ແຖວນີ້ເປັນປ່າ ອະທິບາຍອັງກິດ. ບໍ່ມີບ້ານເຮືອນຄົນຢູ່ແຖວນີ້ເນາະ. ອະທິບາຍອັງກິດແມ. ແມ່ນ. ເຜືອ ໂອ້ຍ ຕ່ຳ. ໂອ້ ລະວັງເດີ ລະວັງ. ເອົາເນາະ ອັນນີ້ແມ່ນໜອງຜາໝານເນາະທຸກຄົນເນາະ ຂ້າງໜ້າທີ່ທຸກຄົນເຫັນ. ຕໍ່ໄປທຸກຄົນໜ້າຈະຕ້ອງໄດ້ຫຼຽວເບິ່ງໄດ້. ໂອ້ ຍັງມີໜອງເລັກຢູ່ນີ້ ເກັບບໍ່? ເດ້ ໂອ້ ບັກຫຼາຍ. ຮອດແມັບທີສອງແລ້ວເນາະທຸກຄົນເນາະ. ມີລາມະບໍ່? ແມ່ນໆ ມີລາມະ ມີລາມະ. ມາຟາມຕໍ່ ເອົາມາຟາມ ຫຼາຍໃດເດ້. ລູກຄ້າຢ່າລືມເດີ ລູກຄ້າກົດຂອງເຮົາເດີ. ຫອຍໃດທີ່ມັນໜ້ອຍເກີນໄປ ລູກຄ້າປ່ອຍກັບຄືນເນາະ. ຖ້າລູກຄ້າຝ່າຝືນກົດລະບຽບ ເຮົາຈະປັບໃໝຕາມໄຊຂອງຫອຍເນາະ. ໂອ້ຍ ປິງຕິເນາະ. ຫຶ? ແບງລະແວງອະ. ບໍ່ມີລູກຄ້າ ເພາະວ່ານີ້ມັນເປັນນ້ຳແຮ່. ອໍ ແມ່ນ. ນ້ຳແຮ່ນີ້ກິນໄດ້ເດ້. ແມ່ນ ລູກຄ້າສາມາດຊິມໄດ້. ດຽວເຮົາໃຫ້ລູກທົວ ເຮົາໃຫ້ຜູ້ນຳເຮົາລອງຊິມໃຫ້ເບິ່ງ. ໄກ່ຕ້ອງຊິມກ່ອນຕິ. ໃຫ້ເອົາຜູ້ດຽວ ຊິໄປເອົາເກັບສຽງລາວມາ. ລູກຄ້າມານີ້ ລູກຄ້າ ນີ້ເນາະ ຫອຍ ນີ້ເປັນຫອຍ What is this? ໜອງຜາໝານເຮົາເນາະ ນີ້ໂຄດຫຼາຍເລີຍແມ່ນບໍ່? ເຈມ ລູກຄ້າ ລູກຄ້າມາເບິ່ງເນາະ ລູກຄ້າ ລູກຄ້າມາ ເບິ່ງ ລູກຄ້າມາເບິ່ງ ມາເບິ່ງຢູ່ນີ້ ນີ້ຊິເອົາຫອຍ ນີ້ລູກຄ້າ ລູກຄ້າເຄັນໃຫ້ພີ່ມາເບິ່ງຢູ່ນີ້ກ່ອນ ລູກຄ້າຢ່າຟ້າວຕື່ນເຕັ້ນເນາະ. ເອົາເດີ ໂພດເດີ ບໍ່ໜ້ອຍໂພດ ໜ້ອຍໂພດ. ມາສ່ອງແດ່ ມາສ່ອງແດ່. ອຸ້ຍ ອຸ້ຍ sorry. ນີ້ໆ ລູກຄ້າເບິ່ງນີ້ ນີ້ ນີ້ໆ ພີ່ນ້ອງ ພີ່ນ້ອງ. ລູກຄ້າຮັກສາ ຮັກສາຄວາມສະຫງົບ ລູກຄ້າຮັກສາຄວາມສະຫງົບ. Please stay quiet, stay quiet. ດຽວຫອຍເຮົາຊິແຕກຕື່ນ. ນີ້ນະ ຮັກສາຄວາມສະຫງົບເດີລູກຄ້າ ຢ່າ ອູ້ຕາຍ ຢ່າສົ່ງສຽງດັງເກີນໄປ ດຽວຫອຍເຮົາຊິຕື່ນ ດຽວມັນຊິຕື່ນເນາະ. ນີ້ລູກຄ້າ ລູກຄ້າ ນີ້ ຫຼາຍໆ ລູກຄ້າ. ໃຫຍ່ອີກ. ລູກຄ້າ ລູກຄ້ານຸ່ງສະລິບປີ້ນໄດ໋ນີ້ລູກຄ້າ. ສະລັນ ເຈົ້າຮູ້ຈັກບໍ່ສະລັນ? ລູກຄ້ານຸ່ງສະລິບປີ້ນໄດ໋ນີ້. ໂອ້ ນີ້ ແນວລູກແຣັບເປີ ແຣັບເປີມາຫາຫອຍ. ຕົວນີ້ມັນນ້ອຍ ເຮົາກໍອະນຸລັກໄວ້ເນາະ ເພື່ອອະນາຄົດຂ້າງໜ້າເຮົາມາ ເພື່ອໃຫ້ຄົນອື່ນມາເກັບແດ່ເນາະ. ອໍ ແມ່ນເນາະ ດີຫຼາຍເນາະ ລູກຄ້າຄົນນີ້ ເຮົາ ດຽວເຮົາຈະອອກໃບຍ້ອງຍໍໃຫ້ເນາະ ເປັນແບບຢ່າງທີ່ດີ. ໂອເຄ ໂອເຄ ເຮົາກໍເປັນໄກນຳເຈົ້າແຫຼະ ມານຳດຽວ 3-4 ມື້ແລ້ວ. ໂອ້ ກິນເບິດບໍ່ນີ້? ໂອ້ ໄດ້ຫຼາຍເຕີບ. ໂອ້ຍ ຢ່າເວົ້າ ຢ່າເວົ້າ ບໍ່ພໍກິນລູກຄ້າເນາະ. ອັນນີ້ອ້າຍຂອງລູກຄ້າບໍ່? ແມ່ນໆ ລາວຊື້ແພັກເກັດມານຳບໍ່ນີ້? ບໍ່ໄດ້ຊື້. ບໍ່ສາມາດ ລູກຄ້າຄົນນີ້ເກັບຫອຍເຮົາບໍ່ໄດ້ເດີ. ແມ່ນ ໂອເຄ ສາມາດເບິ່ງຊື່ໆ ຫ້າມແຕະ ຖ້າແຕະ ຝ່າຝືນກົດລະບຽບ ເຮົາຈະໄໝ. ຝ່າຝືນ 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 ເຮົາຈະ ຝ່າຝືນ ຝ່າຝືນ ຖ້າຝ່າຝືນກົດລະບຽບເນາະ. ຝ່າຝືນ ຝ່າຝືນ ອໍ ຖ້າຝ່າຝືນກົດລະບຽບເນາະ ຝ່າຝືນ ເຮົາຈະປັບໃໝ 5 ລ້ານກີບເນາະ. ເປັນໃດລູກຄ້າ? ໂອເຄບໍ່? ໄປ ຍັງຢູ່ຝັ່ງໜອງທາງຝັ່ງເໜືອເຮົາເນາະ. ເອົາເລີຍ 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 ລູກ ໂອ້ ໂອ້ ລູກຄ້າ ຊ້ຳໄໝ ຊ້ຳໄໝ. ລູກຄ້າຢ່າສົ່ງສຽງດັງ ລູກຄ້າ ຫອຍເຮົາຊິຕື່ນ ລູກຄ້າຢ່າສົ່ງສຽງດັງ ດຽວຫອຍເຮົາຕື່ນເນາະ. ໂອ້ຍ ເອົາ ຈັບໄຟຊະ ກົບ ມາຕິລະ ໄປກົບພະນັກງານກິນຟາດນ້ຳ. ດຽວມາເບິ່ງຢູ່ນີ້ມີບໍ່? ໄປໃສລະ ທົວ ສະຕາຟ ສະຕາຟ ນີ້ເນາະ ລູກ ແຄ່ລູກຄ້ານະ ລູກຄ້າ ລູກຄ້າ ນີ້ເນາະ ລູກຄ້າ ຫອຍເຮົາໄດ້ມາລວບລວມໂຕກັນຢູ່ນີ້ແຫຼະ ລູກຄ້າສາມາດມາເກັບໄດ້ເນາະ. ພີ້ ຢູ່ພ້າພີ້ກໍເຕັມຢູ່. ນີ້ໆ ລູກຄ້າ ຫອຍກຳລັງສີກັນລູກຄ້າ. ເຂົາຊິບໍ່ຂັດຂວາງວ່າຄັນເຮົາເກັບຂຶ້ນມາ? ໂອ້ ປູ ປູ ໄດ້ ລູກຄ້າ ປູເກັບບໍ່ໄດ້ເດີ ລູກຄ້າບໍ່ໄດ້ຊື້ໃນແພັກເກັດ. ໂອ້ ບໍ່ ແມ່ນ ທົ່ວ ທົ່ວ ເອີ ຫຍັງເກາະ ໄກ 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 ອໍ ສ່ອງໃຫ້ແດ່ ໄດ້ລູກຄ້າ. ໂອ້ ແສງບໍ່ ລູກຄ້າຢາກໄດ້ແສງ. ໂອ້ ຫຼາຍຂະໜາດເວີຍ. ຍັງບ່ອນຊິກເນເຈີອີກ ແຕ່ວ່າພໍແຫຼະ ບ່ອນນັ້ນກໍຫຼາຍ. ແມ່ນ ເພາະວ່າອັນ ເຂົາຈ່າຍບໍ່ຄົບເດ້ ລູກທົວເຮົາຊື້ມາແຕ່ຊ່ຳນີ້ເນາະ ດຽວທົວໜ້າ ເທົ່າໃດມັນຈຶ່ງໄດ້ແບບເຕັມປະເທດ? 300 ເນາະ 300 US USD ແມ່ນ USB ເພາະວ່າຫອຍນີ້ເຮົາລ້ຽງມາຢ່າງດີ ຢູ່ໃນມັນມີວິຕາມິນ A B C D. ກິນສົດໄດ້ບໍ່? ໄດ້ ລູກຄ້າສາມາດເຮັດໄດ້ ຊອຍຈຸຫອຍເນາະ ນ້ຳຫວານຫອຍ ນ້ຳຫວານຫອຍບໍ່ ຊານົມຫອຍ ແມ່ນ ກະແລັມຫອຍ ຈັ່ງຊີ້ ມີຄົບເນາະ ໂທດ ຈີ່ຫອຍ ແມ່ນ ໂອ້ເດ້ ຈີ່ໄດ້ມື້ໃດ ແມ່ນລະ ໄຟນີ້ ຄົນກຸດຸດກຸດຸດ ຈີແອັກ ຈີແອັກບລັອກ ເອົາ ໂອ້ ຄືວ່ານະ ໂອ້ ຫຼາຍຕື່ມເດ້ ມີເອົາບັກຫຼາຍນີ້ ແບງມີຂາຍຢ່າງດຽວນະ ໂອ້ ມີຄົນ ແບງມັນຈອບລອຍເນາະ ຈອບລອຍເດ້ ມັນເປັນແບບເບື້ອງຫຼັງຂອງເບື້ອງຫຼັງ. ເຮົາກໍຮູ້ສຶກດີໃຈຫຼາຍເນາະ ທີ່ລູກທົວເຮົາມີຄວາມສຸກ ເຮົາກໍມີຄວາມສຸກໄປນຳເນາະ. ໂອ້ ບໍ່ທຳມະດາ ຂາຍຂະໜາດເວີຍ. ເອົາ ຄືວ່າບໍ່ອົດຕາຍເດ້ ຢູ່ກັບຄຳນອກ ສະແດງວ່າ ລູກຄ້າໜ້ອຍໂພດ ລູກຄ້າ ຮະ ປ່ອຍ ປ່ອຍລູກຄ້າ ບໍ່ຜ່ານບໍ່ນີ້? ແມ່ນ ບໍ່ຜ່ານລູກຄ້າ ມັນມີໄຊອະ ຈັກນິ້ວຈຶ່ງເອົາ ແມ່ນ ຖ້າລູກຄ້າຜ່າພື້ນ ເຮົາຈະໄດ້ປັບໃໝຕາມກົດລະບຽບ. ອັນນີ້ໄດ້ບໍ່ນີ້? ອັນນີ້ໄດ້ລູກຄ້າ ພໍດີເນາະ ໂຕມັນໃຫຍ່ເດ້ນີ້ ແມ່ນ ຖືວ່າລູກຄ້າຂອງເຮົາໜ້າຮັກຫຼາຍເນາະທຸກຄົນ. ມື້ນີ້ລູກຄ້າໄປນຳບໍ່ໄດ້ ລູກຄ້າຍັງຈ່າຍບໍ່ທັນເຕັມແພັກເກັດ. ຂ້າມມາຄືນເດີລູກຄ້າເດີ. Because it's my first time to a cameraman. ມາລູກຄ້າ ລູກຄ້າບໍ່ໄດ້ຈ່າຍ ແມ່ນ ລູກຄ້າບໍ່ໄດ້ຊື້ແພັກເກັດ 300 ລູກຄ້າຂ້າມໄປຝັ່ງນັ້ນບໍ່ໄດ້ເນາະ. ຫຼາຍເດ້ນີ້ ພຸ້ນນະ ຕົວໃຫຍ່ພຸ້ນນະ. ສິງຄືຫຼາຍ. ຕົວໃຫຍ່. I think ຕົວໃຫຍ່ ຮັບປີ້ງເອົາ. Enough. ນີ້ຄືສິງ ບໍ່ແມ່ນສຽງໝາລູກຄ້າ. Because it's too much. ອັນນີ້ບໍ່ແມ່ນສຽງໝາເດ້. ສຽງຫຍັງ? ເປັນສຽງໄທເກີໂຮມເນາະ ໄທເກີໂຮມເນາະ ເປັນສັດຊະນິດໜຶ່ງ. ຊະນິດໜຶ່ງ. ແມ່ນ ນີ້ເປັນອຸກກາບາດທີ່ຕົກຫວ່າງທິດແລ້ວເນາະທຸກຄົນ. ຂີ້ກ້ອນບັກໃຫຍ່ ນະ. ປີ້ງໃຫ້ແຊບຢູ່. ໂອ້ ໃຫຍ່ເດ້ເນາະ. ຫອຍນີ້ຄວາມຫຼາຍນະ ປານຊິເອົາຂີ້ຫີນແຮ່ມາຕໍ່ ປານເອົາມາປ່ອຍ. ໂອ້ ທາງນີ້ແບບປັກຢູ່ນີ້. ເອົາເລີຍນີ້ ກູດ ກູດ ສອງຂ້າງນະທຸກຄົນນະ. ລູກຄ້າລະວັງເດີລູກຄ້າ ຫອຍເຮົາຊິຕື່ນລູກຄ້າ ຄ່ອຍໆຍ່າງລູກຄ້າ. ລະວັງຫອຍປິ່ນເດີ. ຫອຍໃຜປິ່ນ? ບໍ່ເປັນຫຍັງເນາະ ແພັກເກັດເຮົາມີຫຍ້າຣີແພໃຫ້ນຳນະ ຖ້າໃນກໍລະນີທີ່ລູກຄ້າຫອຍປິ່ນ. ແມ່ນ ໂອ້ ແມ່ນ ເຮົາລືມແພັກເກັດນີ້ໄປເລີຍນະ. ເຮົາຈະຣີແພໃຫ້ຟຣີເລີຍ. ແມ່ນ ຖ້າໃນກໍລະນີທີ່ຣີແພ ຣີແພ ຣີແພ ກໍລະນີທີ່ຣີແພ ແພ ກໍລະນີທີ່ຣີແພເນາະ ຫຼືວ່າມັນອາດຈະມີສິ່ງກີດຂວາງ ເປັນຈຳພວກແບບເສັ້ນດຳໆ ຫຍັງນະ ເຮົາສາມາດເປັນເລເຊີໄດ້. ເອົ້າ ຫອຍເຮົາບໍ່ມີ. ໂອ້ ລູກຄ້າບໍ່ມີເລເຊີແລ້ວ. ໂອ້ ຖືວ່າປະຢັດລົງອີກ 50% ເນາະ ຄ່າໃຊ້ຈ່າຍ. ດີຫຼາຍລູກຄ້າ ຂອບໃຈລູກຄ້າທີ່ຣີແພມາເນາະ. ເກມເດ້. ໂອ້ ເອົາແຕ່ໜ່ວຍໃຫຍ່ຍັງໄດ້ນັ້ນ ຫຼາຍໂພດຫອຍ. ມີແຕ່ໜ່ວຍໃຫຍ່. ມ່ວນເດ້ຫຼາຍຄົນ. ແມ່ນເດ້. ອັນທາງລູກຄ້າ KNIP ເພິ່ນກໍເຄີຍງົມເຮືອນເນາະ ແຕ່ວ່າງົມແບບມອດໄຟເນາະ ມືດໆ ຈັ່ງຊີ້. ໂອ້ ໂອ້ ງູ ງູເນາະ. ມາເບິ່ງນຳລູກຄ້າເນາະ. ສະແນັກວໍເຕີເນາະລູກຄ້າ ອັນນີ້ຊື່ວ່າ ອັນປີເຕີຮອນນີເນາະ ນີ້ເນາະ. ນີ້ເດ້. ແມ່ນ ສະແນັກວໍເຕີເນາະລູກຄ້າ. ເອີ ໝູປ່າເດ້ນີ້. ອັນນັ້ນປີເຕີແດນແມນຕົວນີ້. ຕໍ່ໄປເຮົາຈະເປັນການຈັບງູໂຊເນາະລູກຄ້າ. ນີ້ເອົາໄກ່ຈັບງູ. ນີ້ ຕົວແລກ ອັນນີ້ຄືຫົວງູເນາະ ເຮົາຕ້ອງຫາຫາງມັນເດີ ຢ່າໄປເຮັດໂດເລ ຢູ່ບ່ອນດຽວກັນ. ຕົວນີ້ມັນເປັນງູເຮົາລ້ຽງ ມັນຈະແບບເຊື່ອງເນາະ. ເຮົາຈະດອກຖອຍອອກເນາະລູກຄ້າ. ມາເບິ່ງຕິລູກຄ້າ ຫົວມັນຢູ່ໃສແຫຼະເນາະ. ໄອ້ບິກຈັບງູ. ດຽວໆ ລູກຄ້າ ດຽວ ອັນ ໂອ້ ງູ ດຽວ ອັນລະຫັດຢູທູບເທົ່າໃດເກາະ ກັບ ໂອ້ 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 ເຮົາກໍບໍ່ກ້າຈັບປານໃດ. ເຫັນແຕ່ກຸ້ງເຕັ້ນ. ຄືງູຂຽວເລີຍອະ. ອັນນີ້ກໍງູເຮືອນເນາະລູກຄ້າ. ໂອ້ ໂອ້ ລູກ ເຮົາຈະເຫັນອັນນັ້ນເດ້ ຊິກເນເຈີເລີຍຕົວນີ້. ຖືວ່າລູກຄ້າ ແມ່ພັນຫອຍ ລູກຄ້າຄົນນີ້ ແມ່ນ ດຽວເຮົາມີໂບນັດໃຫ້ເນາະລູກຄ້າ ລູກຄ້າເກັບໄດ້ຫອຍນຳໂຊກເນາະ. ເອົາເກັບໄວ້ເລີຍລູກຄ້າ. ໄປເຮັດຈີ້ໃສ່ຄໍໄດ້ເນາະ. ແມ່ນ. ເມີເມດ. ເບິດແລ້ວ ເບິດແລ້ວ ເບິດແລ້ວລູກຄ້າ ພຽງນີ້ແຫຼະ. ແມ່ນ. ໄດ້ຫຼາຍເດ້ ຫຼາຍເຕີບເລີຍ. ເອົ້າ ລືມກົດຖ່າຍລູກຄ້າ ວ່າຊັ້ນນີ້. ໄປທາງນີ້ກໍ ທາງໃດ? ຈວດໆ ຢູ່ນີ້. ອໍ ຕົ້ມປີ້ງ. ດຽວເຮົາຖ້າລູກທົວເຮົາ ເຂົາເຈົ້າລົມກັນກ່ອນເນາະ. ກ່ອນອື່ນເອົາລິ້ນອອກກ່ອນ. ໄປລູກຄ້າ ໄປ ກັບໄດ້ເນາະລູກຄ້າ. ລະວັງໝາເດີລູກຄ້າ. ນີ້ໄປກັບເອົາຜົວ. ລູກຄ້າ ຫ້າມສົ່ງສຽງດັງເດີລູກຄ້າເດີ ເພາະວ່າແຖວນີ້ເປັນບ່ອນສັກສິດ. ລູກຄ້າຫ້າມສົ່ງສຽງດັງ ຍິນບໍ່? ມັນເປັນຫຍັງ? ເພາະວ່າມີ ສັດບາງຊະນິດນອນຢູ່. ແມ່ນ ດຽວຢ່າສົ່ງສຽງດັງ ດຽວເຮົາຈະລົບກວນເນາະ. ອັນນີ້ເປັນກຳແພງ ອັນສະໄໝມາກເລນິນເນາະ ທີ່ເຂົາເຈົ້າສູ້ເສິກ ເຂົາເຈົ້າເອົາອັນນີ້ໄວ້. ລູກຄ້າຮູ້ສຶກຈັ່ງໃດ ເຫັນອັນລວດລາຍນະ ເປັນລວດລາຍ? ຮູ້ສຶກວ່າມື້ອື່ນຕ້ອງເອົາໄອ້ແຮວໄປໂຮງໝໍເຮັດອັນນີ້. ເອົ້າ ລູກຄ້າເຮົາ ອັນນີ້ອາຊີບເຮົາ ລູກຄ້າ ເຮົາເປັນຈັ່ງຊີ້. ໂອ້ ມາອອກຝັ່ງເກົ່າອັນນີ້. ແມ່ນລູກຄ້າ. ລູກຄ້າຢາກເຮັດເມນູໃດແດ່ເນາະ ເຮົາຊິແຈ້ງ ເຊຟ ເຂົ້າໄປ. ລູກຄ້າ ທາງລູກຄ້າຢາກກິນເມນູຫຍັງ ດຽວເຮົາຈະສັ່ງເຊຟເຮົາຢູ່ທາງຮ້ານເນາະ ກຽມສະແຕນບາຍໄວ້ ເພາະວ່າເຊຟເຮົາມາຈາກຮໍລີວູດ. ແມ່ນ ເຊຟຫ້າດາວເນາະ. ໂອເຄ ລູກຄ້າຢາກກິນຫຍັງໄດ້ແຈ້ງເດີ. ຢາກກິນຫອຍຜັດຊີສ. ຫອຍຜັດຊີສບໍ່ລູກຄ້າ? ໂອ້ ຫອຍຍ່າງຊີສອະ. ໄດ້ ໄດ້ ໄດ້ເນາະລູກຄ້າ. ເຮົາກິນຫອຍຍ່າງທຸກຄົນກຳລັງ ຊີສ ຊີສທາງຮ້ານເຮົາຊິເປັນອອກທາງດັງເດີເຈົ້າ. ຢາກກິນຫອຍບໍ່ມີໝີ່ວະ. ຊ່ວງນີ້ມີຄົນເປັນຫວັດຫຼາຍຢູ່ເນາະ. ແມ່ນ ແລ້ວແຕ່ ມີຫອຍບໍ່ມີໝີ່ບໍ່? ແລ້ວແຕ່ຄວາມເຂັ້ມຂອງ ບໍ່ມີຈ້ະ. ໄດ້ເຂັ້ມກະຊິ ມັນກະຊິເຂັ້ມຂຸ້ນ. ອັນນີ້ມີເມນູຫອຍບໍ່ມີໝີ່ບໍ່? ມີເນາະ. ເອົາ ເຈີກັນຄລິບໜ້າອີກ ປິດຄລິບເລີຍ. ໂອ້ ຫາກິນງ່າຍເວີຍເນາະ. ເນາະລູກຄ້າ ລູກຄ້າ ອັນນີ້ແມ່ນເຊຟເຮົາເນາະລູກຄ້າ ມາຈາກຮໍລີວູດເນາະ. ນີ້ເນາະ ໂສມໜ້າເຊຟເນາະ ລູກຄ້າ. ບໍ່ມີໃຜສົນໃຈ. ໂດຍ ອັນນີ້ແມ່ນເຊຟຂອງເຮົາທີ່ເຮົາມາຈາກຮໍລີວູດ ເຊຟຫ້າດາວເນາະ ຊື່ວ່າເຊຟບິກ. ພາສາລາວແມ່ນ ໃຫຍ່ເນາະ. ອັນເຊຟເປັນຫວັດໜ້ອຍໜຶ່ງເນາະ ອາດຈະບໍ່ສະດວກຕອບປານໃດ. ເຊຟຜັດຊີສ. ເອົາລ້າງຫອຍໃໝ່ ໆ ມາລູກຄ້າ ມາລ້າງຫອຍລູກຄ້າ. ມີບໍລິການລ້າງຫອຍເນາະ. ມາລ້າງຫອຍເດີລູກຄ້າ ມາ. ບໍ່ເປັນຫຍັງ ນ້ອງເກງໃຈ. ອໍ ຕອນນີ້ລູກຄ້າເຮົາກຳລັງກິນຢູ່ເນາະ ໜ້າຮັກຫຼາຍເນາະລູກຄ້າ. ໄດ້ກະ ອໍ ຫຼັກສອງ ຢູ່ຫຼັກສອງ ອອກສຽງເດີ. ເອົາ ດຽວເຮົາຖືໃຫ້ລູກຄ້າ ລູກຄ້າກິນເລີຍ. ແມ່ນ ແຊບ. ຫອຍລົດຊາດແນວໃດລູກຄ້າ? ອັນນີ້ຫອຍເອືອບ. ອໍ ລອງບັນລະຍາຍໃຫ້ເຮົາຟັງເບິ່ງ. ມາຄັ້ງໜ້າໃຫ້ ອັນນີ້ເພິ່ນມາເຊີເວກ່ອນເດ້ ຄັ້ງໜ້າໃຫ້ເຊີນພໍ່ເຊີນແມ່ມານຳເດີ. ໄປເນາະ ດຸດັນແທ້. ເຊີນພໍ່ເຊີນແມ່ມານຳ ມາ ແຊບແມ່ນບໍ່? ໃຫ້ທຸກຄົນເບິ່ງ. ພໍດີ ບໍ່ຕ້ອງຕົ້ມແຈ່ວຕົວນີ້ນະ ແຕ່ໂຕຫອຍລວກຈ້ຳແຈ່ວກໍແຊບ. ຊິມບໍ່ ຊິແກະໃຫ້ກິນ. ໂອ້ ເອົາເລີຍລູກຄ້າ ທາງເຮົາກິນຫຼາຍແລ້ວ. ເຈົ້າບໍ່ມັກກິນຫອຍບໍ່? ບໍ່ ເພາະວ່າ ມາເປັນຢູທູບເບີ ເປັນຫຍັງມັນຈຶ່ງແຊບ ຮູ້ບໍ່? ດຽວຊິໄປແຊໃຫ້ແປັບດຽວກໍຜ່ານ. ເດ້ ພວກເຮົາມັກຍ່ຽວຢູ່ຫັ້ນເນາະ ແລ້ວມັນກໍໄຫຼລົງມານີ້ ໄຫຼໄປພຸ້ນ. ໃຫ້ມັນໄດ້ເງິນກ່ອນ ເນາະ. ແຊໃຫ້ເຮົາໜ່ອຍຕິ. ເອົາຫຍັງຫັ້ນ? ເອົາ ຄວາມເພິ່ງພໍໃຈລູກຄ້າ ທາງບໍລິສັດເຮົາ ລູກຄ້າໃຫ້ເທົ່າໃດ? ລະດັບ ເຕັມຕື້ໃຫ້ເທົ່າໃດເນາະ? 10 ສ່ວນ 10 ເນາະ. ເຕັມຕື້ ເຕັມຕື້ໃຫ້ເທົ່າໃດເນາະ? ໃຫ້ຕື້ໜຶ່ງ. ໂອ້ ໃຫ້ຕື້ໜຶ່ງ ຖືວ່າ ໃຫ້ຫຼາຍຢູ່ໃດ໋ ດີເນາະທຸກຄົນເນາະ ຖືວ່າບໍລິສັດ ເພາະວ່າໄດ້ປະສົບການເດ້ ໄດ້ງົມຫອຍອີ່ຫຼີ ໄດ້ເຮັດຫັ້ນເຮັດນີ້ ດີຫຼາຍເນາະ. ແຕ່ວ່າປີ້ງເອົາແຊບເດີ ແນະນຳໃຫ້ແກະເອົາ ຕາມັນຢູ່ນີ້. ເປັນຈັ່ງໃດລູກຄ້າ ຫອຍເຮົາ? ຖືວ່າຫອຍກະ ລະຫວ່າງຫອຍເຮົາມື້ນີ້ກັບຫອຍມື້ຄືນນີ້ລູກຄ້າ ໄດ້ໝິນກວ່າ. ຫອຍມື້ນີ້ຈະບໍ່ມີກິ່ນປານໃດເນາະ. ໂອ້ ຫອຍມື້ຄືນນີ້ຈະວ່າມີກິ່ນຕຸໆໜ້ອຍໜຶ່ງ. ໂອ້ ຖືວ່າລູກຄ້າ ເຈົ້າດູຖູກຫອຍເດ້ນີ້ ຖືວ່າ. ເອົ້າ ຫອຍມັນເນົ່າເນາະ ເຮັດຈັ່ງໃດຊັ້ນ? ໂອ້ ຫອຍມັນ ລູກຄ້າ ລູກຄ້າໜ້າຈະໄປຜິດບໍລິສັດ. ເອີ ໄປຜິດ ລູກຄ້າ ອັນນັ້ນໄປໂສພະນາທົວບໍ່ຈັກ. ແມ່ນ ລູກຄ້າໄປໂສພະນາທົວເດ້ນີ້. ບໍ່ ໄປເທເບິນບອຍທົວເດ້. ໂອ້ ເທເບິນບອຍທົວ ຂອງຊຸມໜ້ອຍໜຶ່ງ ກໍເລີຍ ປີ້ງ ເຂົາປິດແລ້ວເນາະ. ຕອນນີ້ເຈົ້າຊິຖ່າຍຄລິບ ຫຼືວ່າເຮັດຊີຣີໜັງສັ້ນເນາະນີ້ເນາະ. ຄລິບເຮົາກໍຊິປະມານນີ້ເນາະ ເປັນປະສົບການໃໝ່ເນາະ ເປັນໄກນຳພາລູກທົວໄປທ່ອງທ່ຽວຫາຫອຍເນາະ ເປັນສະຖານທີ່ທ່ອງທ່ຽວຂອງບໍລິສັດແຫ້ວ VVK Company ເນາະ. ສ່ວນລູກຄ້າໃດທີ່ຢາກມາທ່ອງທ່ຽວແບບນີ້ ສາມາດຕິດຕໍ່ທາງເຟສບຸກ IG Instagram ເນາະ. ແຊັດຫາເຮົາໄດ້ເນາະ ຫຼືວ່າແຊັດຫາທາງຢູທູບກໍໄດ້ເນາະ ທາງເຮົາຈະມີແອດມິນຕອບໃຫ້ເນາະ. ໂອເຄ ຄລິບເຮົາກໍບໍ່ມີຫຍັງຫຼາຍເນາະ ຕອນນີ້ກໍຊິຈົບພຽງເທົ່ານີ້ເນາະ. ຂອບໃຈທຸກຄົນທີ່ຮັບຊົມເດີ ຢ່າລືມຝາກບໍລິສັດທົວແຮວ VVK ຄອມພານີແດ່ເດີທຸກຄົນເດີ. ບາຍບາຍ.